ກາບທັກທາຍເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຕອນບັນຍາກາດຊ່ວງບ່າຍໂມງ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ບ່າວລີກຳລັງເດີນທາງເຂົ້າມາຫາທາງອີ່ຫຼ້າປັອບເພິ່ນ ນ້ອງປັອບເພິ່ນນີ້ແຫຼະ. ມື້ນີ້ບ່າວລີໄດ້ສົ່ງບອກນ້ອງເພິ່ນຄ່າວໆ ສົ່ງຫາຫວ່າງໜຶ່ງນີ້ແຫຼະ. ບ່າວລີຊິນັດນ້ອງເພິ່ນ ຊິຊວນນ້ອງເພິ່ນໄປຢາມເນາະ ໄປຢາມນ້ອງຄົນໜຶ່ງທີ່ເພິ່ນມາຫາມື້ນັ້ນແຫຼະ ເພາະວ່າໄດ້ຄຸຍກັບເພິ່ນໄວ້ວ່າ ມີໂອກາດອ້າຍຊິເຂົ້າໄປຢ້ຽມຫັ້ນນະ ຊິໄປຢາມເຮືອນນ້ອງເພິ່ນ ນ້ອງດອນ ນ້ອງດອນເນາະ ສາວກຳພ້າເນາະ ສາວງາມກຳພ້າບ້ານຕານາງນີ້ແຫຼະ. ເພິ່ນກະເປັນເຄສໜຶ່ງທີ່ທຸກຍາກລຳບາກ ແລ້ວກະແມ່ຕາຍປະ ແລ້ວລ້ຽງນ້ອງຢູ່ກັບພໍ່ວ່າຊັ້ນ ເຮືອນກະບໍ່ຕ່າງຈາກເຮືອນນ້ອງປັອບດອກຫັ້ນນະ ຕາມຄຸຍກັບນ້ອງເພິ່ນມື້ນັ້ນ. ແລະ ມື້ນີ້ບ່າວລີມີໂອກາດ ກະເລີຍຊິພາກັນເຂົ້າໄປກັບນ້ອງປັອບເພິ່ນ ນັດນ້ອງເພິ່ນແຫຼະ ຊິພາກັນຂຶ້ນເຂົາກ່ອນເນາະ ຂຶ້ນເຂົາເຂົ້າໄປທາງໃນພຸ້ນແຫຼະ ທາງທີ່ເຮົາເຄີຍໄປ. ແລ້ວກະບ່າວລີສົ່ງຫາທີມງານຢູ່ເນາະ ໄດ້ຍິນວ່າບ່າວຈັນກໍວ່າຊິໄປນຳ ເບິ່ງກ່ອນວ່າ ບໍ່ຮູ້ວ່າໃຜຊິໄປນຳແດ່ນະ ກະຊວນກັນໄປນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ໄປເບິ່ງກ່ອນວ່ານ້ອງເພິ່ນເປັນແນວໃດ ນ້ອງດອນ ນ້ອງດອນ ເພາະວ່າບ່າວລີຖ່າຍຄລິບລົງໄປມື້ນັ້ນ ກະຫຼາຍຄົນບອກວ່າໄປຢ້ຽມນ້ອງເພິ່ນແດ່ເດີບ່າວລີວ່າຊັ້ນ ກະເລີຍຊິຊວນນ້ອງປັອບໄປ ເພາະວ່ານ້ອງປັອບກັບເຮົາກໍຢາກໄປວ່າຊັ້ນ ໄປບັນຍາກາດຢູ່ເຂົາຢູ່ສວນ ບໍ່ ຢູ່ພູເຂົາ ແລ້ວກະນ້ອງເພິ່ນເປັນຄົນພື້ນທີ່ແດ່ ແລ້ວກະເພິ່ນຊິເວົ້າພາສາລາວເທິງເປັນຫັ້ນນະ ກະຖືວ່າຖືໂອກາດໄປນຳກັນກັບນ້ອງເພິ່ນເນາະພີ່ນ້ອງເນາະ. ບ່າວລີສົ່ງນັດນ້ອງເພິ່ນໄວ້ແລ້ວ ດຽວຊິລົງໄປຫານ້ອງເພິ່ນກ່ອນ. ໂດຍ ເອົາຫຍັງໃຫ້ແມ່? ຕັດໄມ້ບໍ່? ຕັດໄປເຮັດໄດ້ເລີຍ. ຄືຊິແມ່ນກໍໄມ້ຈັງໄພ. ຢູ່ໃສ? ນາງອັນນັ້ນເຮົາ ນ້ອງຫຼ້າເຮົາ ນາງປັອບບໍ່? ນາງປັອບປີ້ບໍ່? ສະບາຍດີ. ກິນເຂົ້າແລ້ວບໍ່? ກິນແລ້ວ. ກິນແຕ່ຕອນທ່ຽງພຸ້ນ. ໂອ້ ມັນບ່າຍແລ້ວເດ້ຕອນນີ້. ຮະ? 11 ໂມງເດ້. ເຮົາກິນຕອນ 11 ໂມງ ນີ້ກໍ 2 ໂມງ. 2 ໂມງ 2 ໂມງປາຍ ກິນຕອນແລງ. ກິນເຂົ້າສອງເທື່ອບໍ່? ໂດຍ. ຕົ້ມຫຍັງຢູ່ຫັ້ນນະ? ໜໍ່ໄມ້ຄືເກົ່າ. ຍັງບໍ່ເບິດບໍ່? ບໍ່ ຫາກໍໄປຫານີ້ນະ. ເອົາເລີຍບໍ່? ເອົາເລີຍບໍ່? ເອົາໄປເຮັດຫຍັງ? ເບິດແລ້ວ ອ້າຍເຮັດຂອງເຈົ້າຄືນ ຕອນແລງອີກເນາະ. ຕອນແລງອີກເນາະ ເພິ່ນວ່າ. ໂອ້ ຄືໃຈດີແທ້. ຕົ້ມກ່ອນອັນນີ້ນະ ຈັກສຸກຫຼືບໍ່ສຸກ ແຕ່ວ່າສຸກ. ໜໍ່ໄມ້ໄລ່ເວີຍມື້ນີ້. ໂດຍ. ໂອ້ ພີ່ນ້ອງເອີຍ ຫ້ຳໆ ໄປ ພາກັນໄປຫຼິ້ນທາງອື່ນກ່ອນລູກ. ໂອເຄ. ໂອ້ຍ ຮ້ອນແດດ ພີ່ມາ ພີ່ປະ. ແມ່ນ. ມາຄຸຍນຳນີ້ກ່ອນໜ້ອຍໜຶ່ງ. ໂດຍ. ພໍດີຊິເວົ້າເລື່ອງອັນນີ້ກ່ອນ. ບ່າວບຸນມາຫາບໍ່ມື້ເຊົ້າ? ໂດຍ. ໂອເຄ. ເພິ່ນມາເວົ້າຫຍັງນຳ? ພໍດີເພິ່ນມາແລ້ວຂ້ອຍໄປເສຍຫຍ້າ. ບໍ່ເຫັນເຈົ້າຊ້ຳ? ເຫັນ ເພາະວ່າເພິ່ນໄປຢູ່ສວນເລີຍ. ອໍ ລາວໄປຫາເຈົ້າຢູ່ສວນພຸ້ນ. ໂດຍ. ແລ້ວເພິ່ນກໍແຄ່ແບບເພິ່ນມາແຈ້ງວ່າ ເສົາຍັງບໍ່ໄດ້ໄດ້ເດີ ເພາະວ່າເພິ່ນຍັງໄປຕັດຢູ່. ຍັງໄປຕັດຢູ່. ຕາຍດອກເນາະ ຄັນຟ້າວເຮັດເຮືອນກໍບໍ່ທັນນະ. ແມ່ນ. ຍັງໄປຕັດເສົາຢູ່ພີ່ນ້ອງເອີຍ. ໂດຍ. ຄັກອີ່ຫຼີອີ່ຫຼໍ. ກະມີແຕ່ເງິນນຳອ້າຍຫັ້ນ ອ້າຍຊິສັ່ງໄມ້ມາໄວ້ໃຫ້ເດີ. ໂດຍ. ວ່າຊິສັ່ງໄມ້ 48. ໂດຍ. ຄຸຍກັບອາຈານລາວແລ້ວ ເພິ່ນວ່າຊິມາສົ່ງມື້ວັນທີ 28. ໂດຍ. ເພິ່ນມາພ້ອມກັນກັບເສົາເຈົ້າບໍ່? ກໍບໍ່ຮູ້. ອ້າວ ແຕ່ເສົາກໍມາວັນທີ 28 ຄືກັນ. ແມ່ນບໍ່? ກໍບໍ່ຮູ້. ກໍອ້າຍເປັນຄົນບອກເດ້. ບໍ່ ອັນອ້າຍໃຫ້ອາຈານລາວເພິ່ນສັ່ງໃຫ້ ເພາະວ່າເພິ່ນເຄີຍຊີ້ກັນເດ້ ເພິ່ນສັ່ງກັນ. ໂດຍ. ກັບເຂົາບ່າວບຸນຫັ້ນໜ້າຈະມາພ້ອມກັນນັ້ນແຫຼະ. ໂດຍ. ເຂົາມາປ່ຽນເສົາໃຫ້ນ້ອງປັອບເດ້. ໂດຍ. ພີ່ນ້ອງເອີຍ ມັນວ່າຊິຊື້ເບິດບາດດຽວ ມັນບໍ່ພໍ ເງິນບໍ່ພໍເດ້. ໂດຍ. ຄືຄັນຊິຊື້ເບິດພ້ອມດຽວກະມັນເບິດ ປາໂທ້ 20 ປາຍລ້ານບໍ່ ເຮືອນນ້ອງໃຈດີຮະ. ໂດຍ. ວ່າຊິເຮັດຂະໜາດໄລ່ເລ່ຍກັນຫັ້ນແຫຼະ ກັບເຮືອນໃຈດີ ນ້ອງ ເຮືອນນ້ອງປັອບ ພີ່ນ້ອງເອີຍ ເຮັດເກົ້າຕົ້ນສ່ຳກັນເດ້. ໂດຍ. ໄມ້ກໍຊິເອົາອັນດຽວກັນນະ ແຕ່ບັດນີ້ເງິນບ່າວລີມັນກໍໄລ່ເບິ່ງແຫຼະ ມັນໄດ້ແຕ່ໄມ້ 48 ກ່ອນ. ໂດຍ. ແຕ່ເປັນພວກໄມ້ຄືໄມ້ຄາງມັນ ເຮົາກໍຈັ່ງຄ່ອຍວ່າກັນອີກບັດນີ້. ໂດຍ. ເຈົ້າຈັກຢູ່ບໍ່? ຄືເກົ່າ ບໍ່ຮູ້. ມີແຕ່ເຫັນງາມໆ ແລ້ວຂຶ້ນນອນແລ້ວຄັກເນາະ. ໂດຍ. ກໍປະມານວັນທີ 28 ກໍໄດ້ຢູ່ດອກ ມື້ນີ້ວັນທີ 26 ໂດຍ ພີ່ນ້ອງ ແລ້ວເພິ່ນກໍບໍ່ຮູ້ວ່າຊິມາສົ່ງຈັກໂມງແຫຼະ ກໍຈັ່ງວ່າກັນ. ໂດຍ. ແລະຕາມອ້າຍຊົງບອກເຈົ້າຫັ້ນແຫຼະ. ໂດຍ. ອ້າຍຢາກໃຫ້ເຈົ້າພາເຂົ້າບ້ານສ່ຽວເຈົ້າຫັ້ນແຫຼະ. ໂດຍ. ແລະຈະໂທຫາເພິ່ນແລ້ວບໍ່? ໂທຫາບໍ່ຕິດ ແລະທາງນ້າສາວເພິ່ນບອກວ່າເພິ່ນອາດຊິໄປກ່ຽວເຂົ້າ. ອາດຈະໄປກ່ຽວເຂົ້າ. ໂດຍ. ອາດຈະ. ໂດຍ. ເພາະວ່າ ເຂົ້າຍັງມີຍາມນີ້ ກໍບໍ່ຮູ້ຄືກັນ ແຕ່ວ່າໄດ້ຍິນເພິ່ນບອກ ດຽວຖາມແມ່ຂ້ອຍເບິ່ງກ່ອນ. ເພາະວ່າເພິ່ນບອກວ່າຖ້າໃຫ້ມາ ໃຫ້ແຊັດມາເດີ. ແລ້ວຂ້ອຍກໍຫາກໍແຊັດໄປ ບໍ່ ຄວາມໝາຍວ່າ ບ້ານນ້ອງເພິ່ນບໍ່ມີສັນຍານແມ່ນບໍ່? ໂດຍ. ມັນຊິໂທຫາກໍບໍ່ຕິດບາດນີ້. ແມ່ນ. ພີ່ນ້ອງ ເຂົ້າຍັງຊິມີຍາມນີ້ ເວົ້າໄປ. ຖາມແມ່ ຖາມ ໄປຖາມເຂົາ ໄປຖາມເຂົາກໍໄດ້ໄປ ດຽວອ້າຍນັ່ງຖ້າ. ພີ່ ບ້ານໃໝ່. ໂດຍ ລາວບອກວ່າ ບ້ານໃໝ່ ມັນໄກແຮງ. ຂ້ອຍບໍ່ຮູ້ຄືກັນ. ເພິ່ນບອກວ່າສອງມື້ເພິ່ນໄປ. ໄປສອງມື້. ໂດຍ ໄປກ່ຽວເຂົ້ານາເດ້. ໂອ້ ເຂົ້ານາແຊງ ຊິມີເຂົ້ານາແຊງຕິຍາມ ບໍ່ຮູ້ຄືກັນ. ແຕ່ວ່າເພິ່ນບອກແບບນີ້. ບັດນີ້ລາວໄປມື້ໃດບາດ? ລາວໄປມື້ເພິ່ນເມືອຫັ້ນເດ້. ພໍດີວ່າເພິ່ນໄປສົ່ງນ້ອງເພິ່ນເດ້ ແລ້ວຖ້າເພິ່ນເມືອ ແລ້ວເພິ່ນຕ້ອງມາເອົານ້ອງເພິ່ນກ່ອນ ເພາະວ່ານ້ອງເພິ່ນ ເພິ່ນປະຢູ່ນີ້ເດ້. ນ້ອງລາວຢູ່ພີ້. ໂດຍ. ແລ້ວລາວຫັ້ນໄປກ່ຽວເຂົ້າ. ແມ່ນ. ແລ້ວບ້ານໃດບາດນີ້ ບ້ານລາວໄປກ່ຽວເຂົ້າ? ຢູ່ບ້ານໃໝ່. ບ້ານໃໝ່. ໂດຍ. ເຈົ້າຈັກບໍ່? ຂ້ອຍບໍ່ຮູ້ຄືກັນ. ມັນຊິເລີຍ ເວົ້າງ່າຍໆ ມັນຊິເລີຍບ້ານລາວໄປອີກ. ແມ່ນ ຍັງອີກໄກ. ແຕ່ກີ້ຫັ້ນຂ້ອຍກໍເຄີຍໄປຢູ່ ແຕ່ວ່າເຮົາໄປຢູ່ຫັ້ນແບບເຮົາຢ້ານນຳແດ່ ແບບວ່າມັນໄກ. ແບບທາງຫັ້ນແບບເຂົາລືກັນວ່າເປັນຄົນບໍ່ດີຫຼາຍ. ອາຍະ ໂອ້ຍ ຄົນບໍ່ດີນີ້ຄືປະເພດໃດລະ? ໂຈນ ອີ່ຫຼີ. ຄັນເຮົາໄປລົດຈັກນີ້ ບາງຄົນລະເຂົາປຸ້ນ ຫຼາຍແຮງ. ເປັນຕາຢ້ານຄວາມໝາຍວ່າ. ໂດຍ. ລອງໂທເບິ່ງອີກຮອບໜຶ່ງດູ ເພື່ອຄວາມແນ່ໃຈ. ບໍ່ມີເບີເພິ່ນບໍ່? ບໍ່ມີ. ມີແຕ່ເຟສ. ລອງໂທເບິ່ງ ລອງໂທເບິ່ງ. ໂດຍ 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 ໂດຍນີ້ຄືເຂົ້າໄດ໋ ໄປກ່ຽວໂດຍ. ໂດຍ. ຄັນຊິວ່າກໍໄດ້ ໄປກ່ຽວໂດຍ ໄປກ່ຽວໂດຍ. ໂດຍ. ປະເດັນວ່າແຖວໃນຫັ້ນບໍ່ມີສັນຍານ. ໂດຍ. ນີ້ເດ້ ບໍ່ເຫັນເພິ່ນອອນເລີຍ. ບໍ່ມີສັນຍານສຽງ. ຕຸດໆ ເພິ່ນບໍ່ໄດ້ເປີດອອນ ເພິ່ນຊ້ຳ ມີແຕ່ຕອນກາງຄືນ. ໄປຢູ່ບ້ານໃໝ່ກໍຕ້ອງມີຕາດສະແລນເລີຍ. ບ້ານໃໝ່ຫັ້ນແຫຼະຕາດສະແລນ. ຕາດສະແລນ. ເອົາຊື່ເຂົ້າໄປໃນພຸ້ນບໍ່? ໂດຍ. ນ້ຳຕົກຫັ້ນເດ້. ໂອ້ ຄັກແລ້ວ. ງາມແຮງ. ງາມແຮງ. ເຈົ້າເຄີຍໄປຮອດ? ເຄີຍ. ເລີຍ ມັນເລີຍບ້ານຕໍ່ເຮືອໄປບໍ່? ແມ່ນ. ຈັກບໍ່ບ້ານຕໍ່ເຮືອ? ເລີຍໄປໃນພຸ້ນອີກ. ແມ່ນ. ໂອ້ ສົມຄວນເຕີບຢູ່ຊະ ພີ່ນ້ອງ. ບໍ່ຕິດ. ນ້ຳຕົກມັນແຕ່ກີ້ຫັ້ນເຄີຍໄປລວມ ໄປຫຼິ້ນນ້ຳຕົກເລີຍ. ເພາະວ່າບ້ານໃໝ່ກໍມີຄົນຄຣິສຕຽນຫຼາຍຄືກັນ. ບ້ານໃໝ່. ໂດຍ. ບ້ານໃໝ່. ບ່າວລີຫັ້ນເຄີຍໄປຈຸແຕ່ບ້ານຕໍ່ເຮືອ ແລ້ວກໍເລີຍໄປຫັ້ນກໍເຄີຍໄປຢູ່ ແຕ່ບໍ່ຢາກຈື່ຫັ້ນນະ. ແຕ່ວ່າກໍໄປໄກກວ່າຫັ້ນກໍບໍ່ເຄີຍໄປຄືກັນ ນີ້ກໍໄດ້. ໂດຍ ພີ່ນ້ອງເອີຍ ເຮົາຊິເຮັດແນວໃດຊະບັດນີ້? ອ້າຍນັດເຂົາຈອກບໍ່ຈັນໄວ້ພ້ອມແລ້ວເດ້ ບໍ່ຈັນກໍວ່າຊິໄປ ວ່າຊິເຂົ້າໄປນຳວ່າຊັ້ນ. ໂດຍ ຊິໄປຫານ້ອງອັນນັ້ນ ມີຫຼາຍນ້ອງຢູ່. ໂດຍ ມີອັນ ສ່ຽວເຈົ້າມີຈັກຄົນຊະຢູ່ໃນ? ຢູ່ໃນຫັ້ນຫວາ? ມີແຕ່ເພິ່ນຜູ້ດຽວ. ມີແຕ່ລາວຜູ້ດຽວຫັ້ນ. ແຕ່ວ່າຄັນວ່າໄປຮອດບ້ານໃໝ່ພຸ້ນນັ້ນ ເຈົ້າບໍ່ກ້າໄປ? ກະຄັນໄປຫຼາຍຄົນກະກ້າຢູ່ ແຕ່ກະຖ້າໄປແຕ່ບໍ່ຮູ້ທາງເດີ. ຈັກລາວກໍຈັກຢູ່ໝ່ອງໃດແຈໃດອີກບັດນີ້ເນາະ ຄວາມໝາຍວ່າເນາະ. ໂດຍ ໂອເຄ ໂອເຄ. ອີກສອງມື້ເພິ່ນກໍມາ. ດຽວຊິໂທຫາເພິ່ນເບິ່ງຕອນແລງນະ ເພິ່ນເປີດໂອນ. ກ່ອນເພິ່ນຊິເມືອເພິ່ນກໍບອກຢູ່ວ່າ ຖ້າມາແລ້ວໂທຫາແດ່ເດີ ຢ້ານບໍ່ພໍຂ້ອຍ. ຄັນຊິຢູ່ກໍມີແຕ່ນ້ອງລາວ ພໍ່ລາວເນາະ. ໂດຍ ຢູ່ໃນຫັ້ນເນາະ. ໂດຍ ພີ່ນ້ອງເອີຍ ກະຊິລົ້ມເຫຼວບໍ່ ເທົ່ານັ້ນແຫຼະເນາະ ເຮັດຈັ່ງໃດຊະ. ໂດຍ ກະບ່າວລີກໍນຶກວ່າເພິ່ນຢູ່ເຮືອນຕະຫຼອດຫັ້ນນະ ກໍບໍ່ໄດ້ຖາມ ກະກັບກະຫາກະຄິດໄດ້ປັບໆໆ ຫວ່າງຕື່ນມາກິນນີ້ດອກ. ຈິງໆ ກະຄັນວ່ານັ້ນກະເຮົານັດໄວ້ກະໄດ້ຢູ່. ໂດຍ ຄັນຊີ້ກະມີແຕ່ເຈົ້າເອົາໄມ້ມື້ແລງເດີ. ໂດຍ ມື້ແລງຄັນລາວອ່ອນແຫຼະ ເຈົ້າສົ່ງຫາ. ໂດຍ ສົ່ງຫາລາວແຫຼະ ກໍວ່າລາວເປັນໄປໄດ້ ໃຫ້ລາວຢູ່ເຮືອນມື້ອື່ນຊີ້ນະ ມື້ອື່ນເຮົາຈັ່ງພາກັນເຂົ້າໄປກໍໄດ້. ໂດຍ ຫັ້ນນະ ພີ່ນ້ອງ ມື້ນີ້ມັນກະ ຄັນເພິ່ນຮູ້ແລ້ວເພິ່ນຊິຢູ່ໂລດ ເພາະວ່າເພິ່ນບອກວ່າ ຢາກໃຫ້ຈຸອ້າຍຫັ້ນໄປຫາເພິ່ນນຳແດ່. ຢາກໃຫ້ໄປຊ່ອຍຫັ້ນແຫຼະ ເວົ້າງ່າຍໆຊະ. ແມ່ນ. ລາວ ຄວາມໝາຍລາວຊິໄປນອນຢູ່ບ້ານພຸ້ນເລີຍຕິ? ເພາະວ່າເປັນເຮືອນເອື້ອຍເພິ່ນເດ້. ເອື້ອຍເພິ່ນເອົາຜົວຢູ່ຫັ້ນເດ້. ໄປຊ່ອຍແຮງ ໄປເອົາແຮງນະ ຄວາມໝາຍ ພີ່ນ້ອງ ນັດໃໝ່ກໍໄດ້ ບໍ່ເປັນຫຍັງ ນັດໃໝ່ມື້ອື່ນ. ໂດຍ ຊັ້ນກໍມື້ອື່ນຈັ່ງວ່າກັນ. ໂດຍ ເພາະມື້ນີ້ມັນກໍພໍດີລະ ມັນກະຊັ້ນຊິດໂພດ. ໂດຍ ກະກະທັນຫັນແດ່. ໂດຍ ກະຈິງໆ ມັນກໍບໍ່ໄດ້ໄກປານໃດນະ ເຂົ້າໄປໃນ. ແມ່ນ ຂະໜາດ ແມ່ນ ແຕ່ວ່າຄັນວ່າບ້ານໃໝ່ ບ້ານທີ່ນ້ອງເວົ້ານີ້ ອາດຈະໄກເຕີບ. ໄກ. ຖ້າເຮົາກັບອອກມາອາດຈະມືດເລີຍ. ໂດຍ ອາດຈະຄ່ຳຫັ້ນນະ. ບ້ານໃໝ່ຫັ້ນມັນມີສອງບ້ານໃໝ່ບໍ່ ຫຼືວ່າຈັກບ້ານໃໝ່ ຂ້ອຍບໍ່ຮູ້ຄືກັນ. ມີສອງໃໝ່ ມີໃໝ່ ບ້ານໃໝ່ພັດທະນານຳບໍ່ ແລ້ວມີບ້ານໃໝ່ຫຍັງ ຂ້ອຍລືມແລ້ວ. ໄດ້ຍິນເຂົາບອກວ່າມີສອງບ້ານໃໝ່. ແຕ່ວ່າຢູ່ໃນໝົດ. ແລ້ວມັນມີນ້ຳຕົກນ້ຳຕາດພ້ອມບໍ່ນ້ອງ? ແມ່ນ. ເພາະວ່າອ້າຍເຫັນປ້າຍວ່າຕາດສະແລນ ຕາດສະແລນ ແຕ່ບໍ່ເຄີຍໄປຮອດຈັກເທື່ອ. ຖືວ່າງາມແຮງ ແຕ່ວ່າ ງາມ ແບບເຮົາຕ້ອງຍ່າງໄປ ເຫັນບໍ່ ແລ້ວບໍ່ມີຄົນເບິ່ງລົດເຮົານຳ. ໂອ້ ຕ້ອງປະໄວ້ອີກ. ໂດຍ ປະລົດໄວ້ອີກ. ແບບເຮົາປະລົດໄວ້ຢູ່ເດີ່ນ ມີນ້ຳຕົກຫັ້ນ ອາດຊິຢູ່ຖະໜົນນະ ຢູ່ທາງຖະໜົນນະ ແຕ່ວ່າມັນອາດຊິໄກກວ່ານີ້ ບາງເທື່ອກໍຮອດຂົວ. ປາໂທ້ ບາງເທື່ອກໍບໍ່ຮອດຂົວ ເຮົາຕ້ອງຍ່າງໄປ. ແລ້ວຕ້ອງຈອດລົດໄວ້ຮິມປ່າພີ້. ໂດຍ ແບບແຖວນີ້ກໍກາງທາງລະ ເຂົາໄປຈອດແບບນີ້. ແລະບໍ່ມີຄົນ ຄັນເຮົາໄປຫຼາຍຄົນມັນກໍມ່ວນແມ່ນບໍ່ ຄັນເຮົາໄປໜ້ອຍຄົນແບບບໍ່ໄດ້ຫຼາຍນີ້ຖືວ່າບໍ່ມີຄົນເລີຍ ງຽບເຫງົາ. ໂອເຄ ໂອເຄ ເອົາ ໂອເຄ ຟັງເບິ່ງ ຄັນຊັ້ນກໍພໍດີມື້ອື່ນເຮົາກໍ ຄັນວ່າໄດ້ໄປມື້ອື່ນກໍ ຄັນວ່າເວລາພໍກໍຍາວໄປເບິ່ງເລີຍກໍໄດ້ເນາະ. ໄດ້ບໍ່? ໂອເຄ ຢາກໄປຄືກັນ. ຄັນວ່າເວລາໄດ້ຫັ້ນນະ ຄັນວ່າເວລາມັນໄດ້. ໂດຍ ນີ້ນະ ຄັນວ່າຊິໄປມື້ນີ້ພັດ ເຈົ້າພັດວ່າລາວບໍ່ຢູ່ ມັນກໍຢ້ານ ໂດຍ ຢ້ານວ່າເສຍຖ້ຽວ ແຕ່ວ່າພັດໄດ້ນັດບ່າວຈັນເນາະ ດຽວບ່າວຈັນກໍວ່າຊິເຂົ້າເດ້. ໂດຍ ບອກເພິ່ນກ່ອນ ວ່າຊິເຂົ້າບ້ານອັນ ບ້ານລະເຕືອງບໍ? ໂອເຄ. ຕາດສະແລນ ຕາດສະແລນ. ໂດຍ. ແລ້ວລະບໍ່ ເສຍຫຍ້າອັນນັ້ນເຈົ້າ? ຍັງ. ຍັງຫຼາຍບໍ່? ໂດຍ ເສຍໄປເລື້ອຍໆ ຫຍ້າໂຕນ້ອຍໆ ຫັ້ນມັນອອກຫຼາຍແຮງ. ມັນຊິມາຫຸ້ມມັນເຮົາ ຄວາມໝາຍວ່າ. ແມ່ນ. ເຮັດບໍ່ທັນແບບນັ້ນອີ່ຫຼີ. ໄຜປິງໆ ມາແລ້ວເດ້ ສົ່ງມາແລ້ວຫະ ມາແລ້ວ. ຍັງ. ເຫັນບໍ່ ເຫັນບໍ່ ມາແລ້ວ. ຍັງ. ມິດຈີລີ. ຄົນລະຄົນບໍ່? ໂດຍ. ເບິ່ງໃຫ້ນັ່ງນຳນີ້ ຜູ້ບ່າວບໍ່ໂຕນັ້ນ ເມື່ອຍຢືນແຫຼະ. ມີ. ຫື? ຫຼິ້ນຫຼາຍເຟສຢູ່. ໂອ້ ເຂົາສົ່ງມາໃນແບບເຂົາແຊັດມາ ແບບເຮົາບໍ່ໄດ້ຮັບຈັ່ງຊີ້ນະ ເຮົາບໍ່ໄດ້ຮັບເປັນເພື່ອນເດ້ ແບບຮັບບໍ່ໄດ້. ມັນກໍປິງໆ ຢູ່ແບບນີ້. ຮັບບໍ່ໄດ້. ໂດຍ. ເບິ່ງ ອ້າຍຈັບເບິ່ງນີ້ ບໍ່ໄດ້ເບິ່ງໃນດອກ. ເບິ່ງກາງເວັນແຈ້ງໆ ເລີຍພີ່ນ້ອງ. ຫຼຸດບໍ່ນີ້? ບໍ່ຫຼຸດ. ໜ້າຈໍມັນແບບ ແຕ່ວ່າມັນແຕກ ມັນເຂົ້າດຶກແຮງເດ ເຫັນບໍ່? ໃຜດຶກ? ນີ້ ເຂົ້າເລິກ ເຂົ້າເລິກ ເຂົ້າລຶກ. ໂດຍ. ເຂົ້າລຶກ. ມັນຖືວ່າຖືກນ້ຳໜ້ອຍດຽວ ກໍຖືວ່າຊັອດເລີຍ. ເຂົ້າລຶກ ພີ່ນ້ອງ. ແມ່ນໆ ແຕ່ວ່າເຈົ້າແຂ່ງຝົນຈັກໜ້ອຍນີ້ແມ່ນຮຽບຮ້ອຍເລີຍນະ. ໂດຍ. ພີ່ນ້ອງ ກ້ອງແກ້ງກະໂພດໂພ. ເບິ່ງ ແຟັດມັນບໍ່ໂຕນີ້? ແຕ່ວ່າ ບໍ່ໄດ້ມີລະຫັດບໍ່? ມີ. ອ້າຍຢາກເບິ່ງແບບວ່າ ເຈົ້າໃຊ້ເຄື່ອງນີ້ບໍ່ ຖ່າຍຮູບຖ່າຍຮອຍນີ້ກະ? ບໍ່ ເປັນໂທລະສັບຂອງໝູ່. ອໍ ລະຢືມລະສົ່ງຕໍ່ເອົາ. ໂດຍ. ເອົາກ່ອນ ເອົາກ່ອນ ໂອເຄ. ອ້າຍຢາກເບິ່ງກ້ອງມັນຫັ້ນນະ. ກ້ອງບໍ່? ໄປ. ເອີຍ ມັນເຫຼື້ອມໄປແລ້ວເນາະ ມັນແຕກແລ້ວເນາະ. ໂດຍ. ກະຈົກກ້ອງນີ້ແຕກແລ້ວ. ໂດຍ. ເອັນພາຍເລີຍ. ບໍ່ ບໍ່ ຂໍໂທດເດີພີ່ນ້ອງເດີ. ນີ້ໆ ພີ່ນ້ອງເຫັນບໍ່? ໂຊໃຫ້ເບິ່ງທີລະ ເຫັນບໍ່? ໂດຍ. ມັນແຕກ ອັນນີ້ແຕກເລີຍ ເປັນເລນ ເລນແຕກ. ມີຄຳວ່າ AI ພ້ອມ. ເຫັນກ້ອງໝູ່ພໍມັນງາມໆ ແດ່ ເຈົ້າຢືມມາ ຢືມມາແລ້ວກະ ໂດຍ ຖ່າຍ. ໂດຍ. ແລ້ວສົ່ງຕໍ່ເອົາມາໂພສບັດນີ້. ໂດຍ. ແບບນັ້ນລະ ແບບ FC ຈຶ່ງມາທວງຫັ້ນ ເປັນຫຍັງກໍເອົາລົງສະຕໍຣີໄດ້ ໄດ້ຕົວເນາະ ສົ່ງມາຈາກໝູ່ ບາງເທື່ອລະຢືມສັບໝູ່ເຂົາເຟສເຮົາຈັ່ງຊີ້. ຜູ້ບ່າວຜູ້ແພງນີ້ ເຂົາເຈົ້າບໍ່ຈັກຊ້ຳວ່າໂທລະສັບເຈົ້າເປັນແບບນີ້. ໂດຍ ເຂົາບໍ່ຮູ້ ແບບວ່າມັນ ຂະໜາດເຮົາຊິຮັບກະຮັບໄດ້ລະ ບັດນີ້ລະ ແບບເຮົາຮັບລະມັນຕັດສາຍ ເຫັນເປັນຄົນໂທມາ ມັນຊິຕັດສາຍໂລດ ຄັນມັນຮ້ອນນີ້ ຄັນມັນບໍ່ຮ້ອນກະຖືວ່າຮັບໄດ້ຢູ່ ຄັນມັນຮ້ອນນີ້ມັນຕັດສາຍ. ບາດກະບອກ ຄັນເຮົາຫຼິ້ນນັ້ນດົນໆ ຫັ້ນມັນກະໄດ້ຢູ່ ເຮົາຫຼິ້ນແບບ ຫຼິ້ນໄປລະມັນຮ້ອນ ເຮົາຍັງຊິຫຼິ້ນບໍ່ໄດ້ເລີຍ. ບໍ່ໄດ້ແຫຼະ ເບິ່ງດູ ເບິ່ງດູ ບໍ່ແມ່ນບໍ່ ຍັງບໍ່ແມ່ນຄືເກົ່າບໍ່? ມັນຍັງຄືປິງໆ ເລື້ອຍແທ້. ເຫັນວ່າສ່ຽວສົ່ງມາບອກແລ້ວຊິດອກ. ບໍ່. ຍັງຄືເກົ່າເນາະ. ນີ້ ມັນເປັນຂໍ້ຄວາມແບບນີ້ຊື່ໆ. ໂອ້ ມັນເປັນຂໍ້ຄວາມແບບຄົນສົ່ງມາຂໍເປັນເພື່ອນເປັນຫຍັງ ແລ້ວກໍປິງ ໂດຍ ປິງ. ໂດຍ ໂອເຄ ໂອເຄ. ເອົາ ກໍປະມານນີ້ແຫຼະພີ່ນ້ອງ ກໍຖືວ່າລົ້ມເຫຼວພາລະກິດກ່ອນມື້ນີ້ ກໍຈັ່ງ ໂດຍ ຄັນວ່ານັດໄດ້ມື້ອື່ນກໍຈັ່ງວ່າກັນ ມື້ອື່ນ ໂດຍ ຈັ່ງວ່າກັນ ກໍ ໂດຍ. ຈັ່ງຄັນວ່າເບົາລີຕື່ນໄວກໍຈັ່ງວ່າໄປແຕ່ເວັນແດ່ກໍດີ. ໂດຍ. ນະ ມັນຈັ່ງບໍ່ຄ່ຳ. ຈຶ່ງໄດ້ໄປຕາກສະແລນເອົາ. ຕາກສະແລນເອົາ. ໂອ້ ມັນເປັນແຕ່ມັນງາມບໍ່? ມັນເປັນນ້ຳຕົກໄດ້ສູງແຮງ. ໂດຍ ແບບວ່າບໍ່ໄດ້ມີ ເພິ່ນບໍ່ໄດ້ເຮັດທ່ອງທ່ຽວບໍ່ ຫຼືວ່າແນວໃດບໍ່? ກໍບໍ່ຮູ້ຄືກັນ ເພາະວ່າບໍ່ໄດ້ໄປດົນ. ດຽວຖາມໝູ່ເບິ່ງກ່ອນນະ ໝູ່ກໍຊິຮູ້ນຳແດ່ ເພາະວ່າ ເພິ່ນຜ່ານໄປຫັ້ນເນາະ. ໂດຍ. ແຕ່ວ່າ ແຕ່ເຈົ້າໄປແຕ່ກີ້ຫັ້ນ ແບບວ່ານ້ຳຕົກທຳມະດາ ບໍ່ໄດ້ມີໃຜເຝົ້າໃຜຫຍັງບໍ່? ແມ່ນ. ຄັນຄືແຖວເຮົານີ້ ຄັນເຂົາແບບ ເຂົາເຮັດແບບບ່ອນທ່ອງທ່ຽວນີ້ ໂອ້ ງາມແຮງ. ນ້ຳຕົກມັນແບບມັນສູງແຮງ. ໂດຍ. ໂອ້ ເອົາເລີຍ ໄປເບິ່ງນ້ຳຕົກໄປຫຍັງຊັ້ນ ເອົາເລີຍ. ໂດຍ. ບອກຄວາມໝາຍວ່າ ຖ້າຢູ່ລາວໃຕ້ຫັ້ນ ມັນກໍມີຫຼາຍໝ່ອງເດ້ ຢູ່ລາວໃຕ້ ຕາດເຍືອງ ຕາດຟາງ. ໂດຍ. ເຂົາເຈົ້າກໍມາເຮັດເປັນສະຖານທີ່ທ່ອງທ່ຽວບັດນີ້ຫຼາຍເດ້ ຫຼາຍຢູ່ທາງນີ້. ແຕ່ແບບແຖວຫັ້ນແບບ ຄັນເຮົາເອົາລົດຈັກໄປແບບນີ້ເຫັນບໍ່ ເພາະວ່າທາງແຖວນັ້ນມັນປ່ຽວແຮງເຫັນບໍ່ ເປັນຕາຢ້ານນຳ. ຄົນລະມັກປົນຈັ່ງຊີ້ນະ ເຂົາຊິມາປົນເອົາຫຼາຍແຮງ. ຄັນໄປຫຼາຍຄົນນະໄຄແດ່ເນາະ. ໂດຍ. ຜູ້ຍິງຄົນໜຶ່ງສອງຄົນນີ້ ຢະ ເປັນຕາຢ້ານ ແບບແຖວບ້ານຂ້ອຍນີ້ເຂົາບໍ່ໃຫ້ໄປດອກ. ເພາະວ່າໄດ້ຍິນເຂົາເຈົ້າແບບເຂົາລືກັນວ່າ ແຖວຫັ້ນແບບເຂົາມັກຕີກັນ. ແບບຕີກັນລະແບບຂ້າກັນ ຈັ່ງຊີ້ນະ. ໂອ້ ອີ່ຫຼີເປັນຕາຢ້ານ. ເອົ້າ ຈັ່ງໃດ ຄົນແຖວຫັ້ນນະ ຊິເປັນຕາໄປບໍ່ລະບາດນີ້? ຂະໜາດລາວໄປຢູ່ບ້ານເຮົາຈັ່ງຊີ້ແລ້ວ ເຂົາຍັງບໍ່ຢ້ານ ເຫັນເຂົາມາລັກ. ຂະໜາດເຂດເຮົາເດ້ ແຮງກະໄດ້ໄປເຂດເພິ່ນ. ແບບນີ້ລະຂ້ອຍຈຶ່ງຢ້ານ ແຕ່ຖ້າເຮົາໄປຫຼາຍຄົນມັນກະໄດ້ຢູ່ ເຫັນລົດຈັກນີ້ບາງເທື່ອມັນກະລັດທາງເຮົາໂລດເດ້. ປານນັ້ນບໍ່? ແມ່ນ ຄືວ່າແຫຼະເນາະ ມັນແລ້ວແຕ່ ໂດຍ ແລ້ວແຕ່ຈັງຫວະ ແລ້ວແຕ່ໂຊກຮ້າຍໃຜໂຊກຮ້າຍມັນ. ແມ່ນ. ໂຊກໃຜໝານມັນນະ. ໂດຍ ຄົນໂຊກບໍ່ດີກໍໂດນ. ໂດຍ ແຕ່ວ່າອ້າຍກໍມາມືດເລື້ອຍຢູ່ ແຕ່ວ່າຄືວ່າແລ້ວ ອ້າຍມັນລົດໃຫຍ່ເດ້ ກໍຊິບໍ່ປານໃດ. ແຕ່ກໍໄປກໍໄປບ້ານຕໍ່ເຮືອກໍມືດ ມືດໄປສອງສາມເທື່ອກໍມືດ ກັບອອກມາກໍ 7 ໂມງ 8 ໂມງກໍມີ. ບ້ານເພິ່ນນີ້ກໍຄືກັນ ບ້ານເພິ່ນນີ້ ດຽວນີ້ຫັ້ນ ມີຄົນໜຶ່ງຫັ້ນເສຍແລ້ວ ຂ້າກັນແບບນີ້ຫັ້ນ ຄົນບ້ານດຽວກັນເລີຍ. ເອົາພ້າມາຟັນໃສ່. ໂອ້ ຟັນກັນ. ໂດຍ ຈົນເສຍເລີຍ ຕິດຄຸກຜູ້ໜຶ່ງ. ໄອ້ຍະ ຕອນໃໝ່ປະມານ 3-4 ປະມານຮອດບໍ່ ປະມານ 3-4 ເດືອນ. ເປັນແນວນັ້ນ. ໂອເຄ ໂອເຄ ພີ່ນ້ອງເອີຍ ເອົາ ແລ້ວຈັ່ງວ່າກັນຊັ້ນນະ ມີແຕ່ທາງບ່າວບຸນກັບເພິ່ນບໍ່ໄດ້ມາແຈ້ງຫຍັງຕື່ມຕິ ມີແຕ່ບອກວ່າດຽວເສົາຊິມາ ເພິ່ນມາຢາມຊື່ໆເນາະ. ໂດຍ. ກໍຖືວ່າຍັງບໍ່ທັນມີຫຍັງຄືບໜ້າພໍປານໃດ. ໂດຍ. ສ່ວນການຊ່ວຍເຫຼືອນ້ອງປັອບເຮົານີ້ກໍໄດ້. ໂດຍ. ພີ່ນ້ອງເອີຍ ກໍຢ່າລະ ຄ່ອຍເປັນຄ່ອຍໄປ. ໂດຍ. ຢ່າງໜ້ອຍກໍຊິເຫັນເສົາແລ້ວ. ໂດຍ. ແລ້ວກໍອາດຊິສັ່ງໄມ້ມາໄວ້ໃຫ້ ໄມ້ ໂດຍ ສີ່ແປດຫັ້ນແຫຼະ. ໂດຍ. ເຈົ້າກໍເຈົ້າຫາໝ່ອງໄວ້ ສະແດງວ່າຝົນບໍ່ໄດ້ຕົກບໍ່ຄືນນີ້? ລົມ ໂອ້ຍ ລົມແຮງ. ວ່າດອກ ຢູ່ໝ່ອງອ້າຍຢູ່ເຊໂປນ ບຶ້ມໆຢູ່ ຝົນຕົກ. ຢູ່ນີ້ຫັ້ນຕົກໜ້ອຍດຽວ ແຕ່ວ່າລົມນີ້ຖືວ່າ ໂອ້ຍ ແທບຊິຢູ່ບໍ່ໄດ້ເລີຍ. ຈົນຕື່ນ. ເປັນຕາຢ້ານຢູ່ເດ້ເນາະ ເອົາເລີຍເນາະ. ຂ້ອຍຄິດວ່າຝົນຊິຕົກ ແຕ່ຝົນບໍ່ຕົກ ມັນຕົກໜ້ອຍດຽວ ແລ້ວກໍລົມແຮງພັດໄປພັດມາຈັ່ງຊີ້. ຈົນວຶ້ງໆເຮືອນຂ້ອຍ. ວຶ້ງໆ ມັນຫາກຊິວຶ້ງຫັ້ນແຫຼະ. ໂດຍ ອ້າຍນອນຢູ່ຫ້ອງພັກກໍຍັງວູມວູມຢູ່. ໂດຍ. ແບບມັນລົມແຮງອີ່ຫຼີ. ໂດຍ ເມື່ອຄືນນີ້ກໍໄດ້ສົມຄວນຢູ່. ໂດຍ. ເອົາແນວນັ້ນແຫຼະຊະເດີ. ໂດຍ. ມີແຕ່ອ້າຍຊິໄປຫາກິນເຂົ້າກິນນ້ຳກ່ອນ. ໂດຍ ຕອນແລກວ່າຊິມາຮັບເຈົ້າ ແລ້ວຊິໄປຫາຊື້ເຄື່ອງຄືຫຍັງໄປຝາກນ້ອງເພິ່ນຈັກເລັກຈັກນ້ອຍ ແລ້ວກໍ ໂດຍ ຊິໄປແວະກິນເຂົ້າ ແລ້ວຊິພາໄປຊື້ເຝີຊື້ຫຍັງໃຫ້ນ້ອງເພິ່ນກິນເລີຍຫັ້ນນະ. ໂດຍ ແລ້ວຊິໄປເລີຍ ແຕ່ບັດນີ້ລະເພິ່ນວ່າເພິ່ນບໍ່ວ່າງ. ໂດຍ ເພິ່ນບໍ່ຢູ່ເຮືອນຫັ້ນນະ. ໂດຍ ມື້ອື່ນ ແຕ່ວ່າຕອນແລງລາວອອນຢູ່ສ່ວນຫຼາຍເນາະ. ໂດຍ ເຫັນອອນຢູ່. ອອນກໍຄັນມາບ້ານລາວນີ້ກໍຕາມຄຸຍນຳລາວມື້ນັ້ນນະ ບໍ່ມີສັນຍານ ມັນບໍ່ມີສັນຍານອີກເດ້ ແຕ່ເພິ່ນກະເຂົ້າໄປຫຼິ້ນຢູ່ພູ ຕອນກາງຄືນນີ້ບໍ່ໄດ້ເຮັດວຽກ ກໍຊິພໍໄດ້ຢູ່ເນາະ ໄດ້ຢູ່ ກໍຊິພໍຕິດຕໍ່ໄດ້ຢູ່ ຄວາມໝາຍວ່າ ຕອນແລງ ໄປຊັ້ນນະ ຄັນນັ້ນແຫຼະ ຕອນແລງອ້າຍມາຢາມໃໝ່ເດີ ໂດຍ ຂອບໃຈເດີ ໂອເຄ ໂອເຄ ຂໍໃຫ້ເຈົ້າອວຍພອນ ຂໍໃຫ້ເດີນທາງປອດໄພ ຂອບໃຈຄືກັນຫຼາຍໆ ໂດຍ ມາ ໄປເຮົາ ເອົາໃໝ່ກ່ອນ ຮະ ໂອ້ ໄດ້ແລ້ວ ໄດ້ແລ້ວ ເຮັດຫຍັງນະ ຊິພາກັນເຮັດຫຍັງຫັ້ນນະ ໄດ້ແລ້ວ ບໍ່ເປັນຫຍັງແນວໃດ ມື້ຄືນນີ້ເຈົ້າກໍໃຫ້ອ້າຍຢູ່ພໍແລ້ວ ເອົ້າ ກໍຫາເພື່ອຢູ່ເດ້ ຮະ ເອົາໃຫ້ນ້ອງໆກິນຊະ ເຮັດເຮືອນຄົວບໍ່? ລາວຊິອ້ອມເຮືອນຄົວ ລາວນຶກວ່າເພິ່ນຊິຕັດໄມ້ມາເຮັດຫຍັງຊັ້ນດອກ ເຮັດເຮືອນຄົວ ຂຶ້ນ ໂອ້ຍ ໂອ້ຍ ໃຈເຢັນລະ ໃຈເຢັນ ຕົກເຮືອນແລ້ວ ຄ່ອຍໆ ຄ່ອຍໆ ແມ່ນອີ່ຫຼີບໍ່? ເບິ່ງ ໃສ ໂອ້ຍ ລຸແລ້ວນາງ ຮຽບຮ້ອຍເຮືອນຜູ້ສາວ ເອີຍ ເອົາ ບັດອ້າຍຂຶ້ນເດ້ຊະ ບັດນີ້ ບັດໜ້າເດ້ ຂຶ້ນນັ້ນບ່ອນຫັ້ນນັ້ນໄຄແມ່ ແຕ່ວ່າບ່ອນນີ້ ໂອ້ ໂອ້ ຕົກເຮືອນ ທະລຸເບິດເລີຍລະ ພີ່ນ້ອງເອີຍ. ເອົ້າ ໂຕນີ້ເຈົ້າຊິປ່ຽນໃໝ່ບໍ່ນະ ວ່າປ່ຽນໃໝ່ບໍ່ໂຕນີ້? ອ້າວ ໃຊ່ບໍ່ໄໝ ເອົາຄືມ້າງອອກ ໃສ່ໄມ້ແນບໃໝ່ບໍ່? ແມ່ນແຫຼະ ອັນນີ້ເຮືອນນ້ຳບ່າວນ້ອງເພິ່ນ ພີ່ນ້ອງເອີຍ ໄມ້ແນບມັນອັນນີ້ແລ້ວ ມັນດອກແລ້ວນະ ຄວາມໝາຍວ່າ ແຕ່ຝາຍັງພໍໄດ້ຢູ່ ກໍຊິດອກແລ້ວ ບໍ່ພໍໄດ້ແລ້ວ. ເອີຍ ສະບາຍບໍ່? ຍັງໄຫ້ ໄຫ້ອີ່ຫຼີລໍເດ້ ໄຫ້ກໍເອົາຊະ ເອົາ ກໍຢາກຢູ່ ແຕ່ວ່າຢ້ານວ່າ ຄວາມໝາຍວ່າມັນອັນນັ້ນນະ ພໍແລ້ວລະ ໄວ້ໃຫ້ນ້ອງໆກິນຊະ. ໂອ້ຍ ກິນຈົນເບື່ອ ກິນຈົນເບື່ອແລ້ວບໍ່? ອັນນັ້ນບໍ່? ແມ່ນ ເອົາມາເບິດໝໍ້ແທ້ຊະ. ເອົາ ພໍແລ້ວ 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 ພໍແລ້ວ. ມັນຊິໄຫວບໍ່ ເຮືອນຄົວລາວນີ້ກໍໄດ້ ມັດພໍໄດ້ຂັງລົມ. ມັນຊິຢູ່ຢູ່ບໍ່ ເຮືອນຄົວກໍໄດ້ ເມື່ອຍເດ້. ພໍແລ້ວ ໂອ້ຍ ເຮັດເວົ້າຫຍອກແຮງເອົາຫຼາຍເຂົ້າ ຫຼາຍເຂົ້າບາດນີ້. ພາມາຍ່າງມາພີ້ ສາວຍ່າງມາພີ້ ມາລົດອ້າຍກ່ອນ. ຂອບໃຈ ຂອບໃຈຫຼາຍໆ. ເອົາຂະໜົມ ອ້າຍກໍບໍ່ທັນໄດ້ຊື້ຫຍັງຊ້ຳໃດ. ບໍ່ ມາເບິ່ງກ່ອນ ມາເບິ່ງກ່ອນ ເພາະວ່າ ເວລາທີມງານມາ ມີໜໍ່ໝອກໜໍ່ໄມ້ໃຫ້ຢູ່ ເພາະວ່າມີໜໍ່ໄມ້ເດ້ ມີໜໍ່ໝອກໜໍ່ໄມ້. ພໍອ້າຍຂຶ້ນ ອ້າຍຂຶ້ນມາກໍແລ່ນມາພີ້ເລີຍ ກໍມັນຍາວໆມາພີ້ເລີຍ. ເບິ່ງກັນເດີ ມີຢູ່ບໍ່ລະ? ຂະໜົມກໍຊິເບິດແລ້ວເດ້. ຮະ ຢ່າວ່າຊັ້ນວ່າຊີ້ເດ້ ໄປໃຫ້ຫຼານ. ເອົາເບິດອີ່ຫຼີ ອ້າຍເບິດອີ່ຫຼີ ຍັງບໍ່ທັນໄດ້ຊື້ຫຍັງເດ້. ມາພີ້ກ່ອນ ເອົາ ມາ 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 ຮັບກ່ອນ. ເອ້ ນີ້ເຫຼືອຢູ່ສອງປ໋ອງ ເອົາໄປຊື້ນ້ອງກິນ. ໂອເຄ ຂອບໃຈ ຂອບໃຈຫຼາຍ ຂອບໃຈ. ເອົາໄມ້ຕົ້ມ ໂອເຄ ພີ່ນ້ອງ ໄປ ໂອເຄ ພີ່ນ້ອງ ຖືວ່າເຮົາມື້ນີ້ລົ້ມເລີກເນາະ ພາລະກິດໄປກ່ອນ. ຄັນວ່າອັນນັ້ນແຫຼະ ມື້ໜ້ານັດໄດ້ແລ້ວຈັ່ງຄ່ອຍວ່າກັນ ຈັ່ງຄ່ອຍເຂົ້າໄປນະ. ມື້ນີ້ນ້ອງເພິ່ນວ່າ ນ້ອງເພິ່ນໜ້າຈະໄປກ່ຽວເຂົ້າວ່າຊັ້ນ. ແນວໃດກໍຈັ່ງຕິດຕາມມື້ອື່ນເດີພີ່ນ້ອງເດີ. ຢູ່ດີມີແຮງ ສະບາຍດີ ບາຍບາຍເດີ.